ຂໍຮຽນສະຫາຍປະທານ, ບັນດາສະຫາຍໃນຄະນະປະທານທີ່ນັບຖື, ສະແດງຄວາມນັບຖືໄປຍັງບັນດາສະຫາຍຜູ້ແທນກອງປະຊຸມ. ຂ້າພະເຈົ້າຕາງໜ້າໃຫ້ກະຊວງປ້ອງກັນຄວາມສະຫງົບ ຮູ້ສຶກເປັນກຽດທີ່ໄດ້ເຂົ້າຮ່ວມ ແລະ ປະກອບຄຳເຫັນໃນຫົວຂໍ້ສື່ມວນຊົນ ປກສ ກັບການຕອບໂຕ້ຂ່າວບິດເບືອນ ໃຫ້ມີຄວາມວ່ອງໄວ ແລະ ທັນສະພາບການໃນກອງປະຊຸມວຽກງານສື່ມວນຊົນທົ່ວປະເທດໃນຄັ້ງນີ້. ກ່ອນອື່ນ ຂ້າພະເຈົ້າຂໍຕີລາຄາສູງວ່າກອງປະຊຸມໃນຄັ້ງນີ້ແມ່ນເປັນບາດກ້າວທີ່ສຳຄັນໃນການທົບທວນຄືນຜົນງານການເຄື່ອນໄຫວຂອງສື່ມວນຊົນລາວຕະຫຼອດໄລຍະທີ່ຜ່ານມາ ແລະ ເຊື່ອໝັ້ນວ່າບົນພື້ນຖານຂອງການພັດທະນາສື່ມວນຊົນໄປສູ່ຄຸນນະພາບໃໝ່ ຈະເຮັດໃຫ້ສື່ມວນຊົນຂອງລາວໄດ້ຮັບການຍົກສູງບົດບາດຂອງຕົນຂຶ້ນຢ່າງບໍ່ຢຸດຢັ້ງ. ຂ້າພະເຈົ້າຂໍຊົມເຊີຍວ່າເປັນເອກະພາບຕໍ່ບົດສະຫຼຸບການເຄື່ອນໄຫວວຽກງານສື່ມວນຊົນໃນໄລຍະຜ່ານມາ, ລວມທັງແຜນພັດທະນາວຽກງານສື່ມວນຊົນໃນຕໍ່ໜ້າ, ພ້ອມນັ້ນກໍເຫັນດີເປັນເອກະພາບຕໍ່ການປະກອບຄຳເຫັນຂອງບັນດາທ່ານທີ່ໄດ້ກ່າວໄປແລ້ວນັ້ນ. ບັນດາສະຫາຍທີ່ນັບຖື, ຕະຫຼອດໄລຍະແຫ່ງການນຳພາໃນພາລະກິດປະຕິວັດຂອງພັກເຮົາເຫຼົ່າລວມ, ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໂດຍສະເພາະ ພັກເຮົາໄດ້ຖືເອົາວຽກງານໂຄສະນາ, ສຶກສາອົບຮົມ, ປຸກລະດົມຂົນຂວາຍ ຖືວ່າເປັນຍຸດທະສາດ ແລະ ເປັນວິທີການອັນສຳຄັນຕົ້ນຕໍໜຶ່ງ, ຊຶ່ງໃນນັ້ນສື່ມວນຊົນກໍໄດ້ມີສ່ວນຮ່ວມ ແລະ ມີບົດບາດສຳຄັນ ເປັນພາຫະນະ, ເປັນອາວຸດອັນແຫຼມຄົມໃນການຕໍ່ສູ້ບົນສະໜາມຮົບການເມືອງແນວຄິດ ພາຍໃຕ້ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ສື່ມວນຊົນໄດ້ປະຕິບັດພາລະບົດບາດໜ້າທີ່ສຳຄັນໃນການເປັນຂົວຕໍ່ລະຫວ່າງການຈັດຕັ້ງພັກ, ລັດຖະບານກັບປະຊາຊົນ, ໂດຍຮູບການນຳເອົາແນວຄິດທິດສະດີປະຕິວັດ, ແນວທາງນະໂຍບາຍ, ແຜນພັດທະນາເສດຖະກິດສັງຄົມ, ລະບຽບກົດໝາຍ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ວິທະຍາສາດ, ເທັກໂນໂລຢີທີ່ທັນສະໄໝໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ. ພ້ອມນັ້ນກໍຍັງເປັນຜູ້ນຳເອົາຕົວແບບທີ່ດີເດັ່ນ, ປັດໄຈໃໝ່ໃນຂະບວນການຜະລິດຂອງສັງຄົມ, ວິທີທຳການທຳມາຫາກິນ, ປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນ ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈທີ່ຖືກຕ້ອງ. ໃນຍຸກດິຈິຕອນຄືປັດຈຸບັນ, ບົດບາດຂອງສື່ມວນຊົນໄດ້ຂະຫຍາຍຂອບເຂດກວ້າງຂວາງ. ສື່ມວນຊົນໄດ້ເປັນກະບອກສຽງ ໃນການສະໜອງຂໍ້ມູນເຫດການ ແລະ ສະພາບການຕ່າງໆ ທັງພາຍໃນ ແລະ ຕ່າງປະເທດ ໃຫ້ປະຊາຊົນຮັບຮູ້ຢ່າງວ່ອງໄວ ແລະ ຊັດເຈນ. ສື່ມວນຊົນຊ່ວຍສ້າງຄວາມຮັບຮູ້ທີ່ເປັນເອກະພາບໃນສັງຄົມ, ສະກັດກັ້ນ ແລະ ຕອບໂຕ້ຂໍ້ມູນທີ່ບິດເບືອນ ທີ່ອາດສົ່ງຜົນກະທົບຕໍ່ຄວາມສະຫງົບ ແລະ ຄວາມໝັ້ນຄົງຂອງຊາດ, ເປັນຊ່ອງວ່າງ ເປັນຊ່ອງທາງໃຫ້ປະຊາຊົນໄດ້ສະແດງຄວາມຄິດເຫັນ, ຄຳສະເໜີ ແລະ ຄວາມມຸ່ງມາດປາດຖະໜາ ສົ່ງໄປຍັງພາກສ່ວນທີ່ກ່ຽວຂ້ອງເພື່ອປັບປຸງ ແລະ ແກ້ໄຂຢ່າງທັນການ. ສຳລັບສື່ມວນຊົນປ້ອງກັນຄວາມສະຫງົບ ກໍແມ່ນພາກສ່ວນໜຶ່ງທີ່ສຳຄັນໃນການເປັນພາຫະນະອັນແຫຼມຄົມທາງດ້ານການເມືອງແນວຄິດຂອງພັກລັດ ກໍຄືກະຊວງປ້ອງກັນຄວາມສະຫງົບ ໃນການເຮັດໜ້າທີ່ໂຄສະນາ, ເຜີຍແຜ່, ສະກັດກັ້ນ ແລະ ຕອບໂຕ້ຂໍ້ມູນຂ່າວສານທີ່ບິດເບືອນຄວາມຈິງ ເພື່ອປົກປັກຮັກສາຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ຄວາມໝັ້ນຄົງຂອງຊາດ. ສື່ມວນຊົນປ້ອງກັນຄວາມສະຫງົບ ລວມມີສື່ໜັງສືພິມ, ວາລະສານ, ວິທະຍຸ, ໂທລະພາບ ແລະ ດິຈິຕອນ ໄດ້ເປັນກະບອກສຽງທີ່ຈົງຮັກພັກດີໃນການໂຄສະນາ, ເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ນິຕິກຳຕ່າງໆ ທີ່ກ່ຽວຂ້ອງກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນສູນລວມຂໍ້ມູນຂ່າວສານດ້ານຄວາມສະຫງົບ, ເຮັດໜ້າທີ່ສ່ອງແສງລາຍງານຂ່າວສານ, ເຫດການ ແລະ ຜົນງານການເຄື່ອນໄຫວຂອງກຳລັງປ້ອງກັນຄວາມສະຫງົບແຕ່ສູນກາງລົງທ້ອງຖິ່ນ ໂດຍຜ່ານສື່ດັ້ງເດີມ ແລະ ສື່ແບບໃໝ່ ຄືສື່ອອນລາຍ ໃຫ້ສັງຄົມຮັບຮູ້ຢ່າງຖືກຕ້ອງ ແລະ ທັນການ. ສຳລັບສື່ມວນຊົນປ້ອງກັນຄວາມສະຫງົບກັບການຕອບໂຕ້ຂ່າວບິດເບືອນໃຫ້ມີຄວາມວ່ອງໄວ ແລະ ທັນສະພາບການ, ໃນໄລຍະຜ່ານມາ, ສື່ມວນຊົນຂອງກຳລັງປ້ອງກັນຄວາມສະຫງົບໄດ້ເປັນເຈົ້າການຕິດຕາມ ກວດກາຂໍ້ມູນຂ່າວສານທາງອອນລາຍທີ່ບິດເບືອນຄວາມຈິງ ພ້ອມທັງລາຍງານຂັ້ນເທິງ ເພື່ອຂໍທິດຊີ້ນຳໃນການຕອບໂຕ້ ຢ່າງເປັນລະບົບ ແລະ ຖືກຂັ້ນຕອນ. ສື່ມວນຊົນປ້ອງກັນຄວາມສະຫງົບໄດ້ເຄື່ອນໄຫວຕອບໂຕ້ຂ່າວບິດເບືອນຫຼາຍເຫດການ ທີ່ກຸ່ມຄົນບໍ່ຫວັງດີມີການໂຄສະນາໃສ່ຮ້າຍປ້າຍສີຕໍ່ພັກລັດເຮົາ ເປັນຕົ້ນ ເຫດການເຂື່ອນເຊປຽນເຊນ້ຳນ້ອຍ, ໂຄງການເສັ້ນທາງລົດໄຟລາວຈີນ, ການລະບາດຂອງພະຍາດໂຄວິດ-19, ບັນຫາເສດຖະກິດ, ຢາເສບຕິດ, ອາຊະຍາກຳທາງໂທລະຄົມມະນາຄົມ, ຊຶ່ງກໍແມ່ນບັນຫາສະແກມເມີ ຄືດັ່ງບັນດາສະຫາຍໄດ້ຮັບຮູ້ໃນປັດຈຸບັນ ແລ້ວກໍບັນຫາອື່ນໆ. ບັດນີ້ໃນຕໍ່ໜ້າ ເພື່ອຮັບປະກັນໃຫ້ການຕອບໂຕ້ໄດ້ຂ່າວບິດເບືອນ ໂດຍສະເພາະຂ່າວທີ່ພົວພັນກັບຄວາມສະຫງົບ ແລະ ຂ່າວອື່ນໆໃຫ້ທັນສະພາບການ, ສື່ມວນຊົນປ້ອງກັນຄວາມສະຫງົບຈະໄດ້ສຸມໃສ່ບັນດາໜ້າວຽກ ເປັນຕົ້ນ ອັນທີໜຶ່ງ ການຫັນເປັນດິຈິຕໍ ແລະ ນຳໃຊ້ເທັກໂນໂລຢີ AI ໃນການກວດຈັບ, ຈະໄດ້ຈັດຕັ້ງ ແລະ ນຳໃຊ້ລະບົບຊອບແວທີ່ສາມາດກວດຈັບ, ວິເຄາະ ແລະ ແຈ້ງເຕືອນຂ່າວປອມ ຫຼື ຫາງສຽງລົບທີ່ພົວພັນເຖິງວຽກງານປ້ອງກັນຄວາມສະຫງົບຢູ່ເທິງສື່ອອນລາຍ ເປັນຕົ້ນແມ່ນທັງຜ່ານເຟສບຸກ, ຕິກຕັອກ, ຢູທູບ ແລະ ສື່ສັງຄົມອອນລາຍອື່ນໆ ເພື່ອໃຫ້ເຈົ້າໜ້າທີ່ສາມາດເຂົ້າແກ້ໄຂໄດ້ຕັ້ງແຕ່ຫົວທີ, ລວບລວມກົນອຸບາຍ, ຮູບແບບການບິດເບືອນ ແລະ ບັນຊີເພຈທີ່ມີພຶດຕິກຳບໍ່ດີເຂົ້າໃນລະບົບ ເພື່ອສະດວກໃນການຕິດຕາມ ແລະ ດຳເນີນຄະດີທາງກົດໝາຍ, ປັບປຸງກົນໄກບັນຊາ ແລະ ຍົກລະດັບໜ່ວຍງານທີ່ເປັນເສນາທິການໃນດ້ານນີ້. ອັນທີສອງ ຈະສ້າງກົນໄກພິເສດທີ່ຊ່ວຍໃຫ້ສາມາດອອກບົດຊີ້ແຈງຮູບພາບ ຫຼື ວິດີໂອຕອບໂຕ້ໄດ້ຢ່າງທັນທີ ໂດຍຜ່ານລະບົບອະນຸມັດອອນລາຍຈາກຂັ້ນເທິງ ໂດຍບໍ່ຜ່ານການລໍຖ້າຂັ້ນຕອນເອກະສານແບບເກົ່າ ເພື່ອໃຫ້ທັນກັບຄວາມວ່ອງໄວຂອງໂລກໂຊຊຽວ. ຈະເພີ່ມທະວີເຊື່ອມໂຍງຂໍ້ມູນຢ່າງໃກ້ຊິດ ແລະ ໂດຍກົງລະຫວ່າງສື່ມວນຊົນ ປກສ ກັບພາກສ່ວນຕ່າງໆ ເພື່ອໃຫ້ໄດ້ຂໍ້ມູນຈິງທີ່ຖືກຕ້ອງ ແລະ ວ່ອງໄວໃນການອອກຂ່າວຕອບໂຕ້, ເນັ້ນການຜະລິດຄລິບສັ້ນ, ສຸມໃສ່ການຜະລິດສື່ທີ່ໄວ ແລະ ສັງຄົມມັກເບິ່ງໃນປັດຈຸບັນ, ລວມທັງການຖ່າຍທອດສົດຖະແຫຼງຂ່າວ ເພື່ອຫັກລ້າງຂ່າວປອມຢ່າງທັນການ ດ້ວຍຫຼັກຖານທີ່ໜ້າເຊື່ອຖື, ສ້າງນັກຂ່າວດິຈິຕໍ, ຝຶກອົບຮົມໃຫ້ນັກຂ່າວສາມາດຖ່າຍ, ຕັດຕໍ່ ແລະ ໂພສຊີ້ແຈງຂໍ້ເທັດຈິງໃຫ້ໄດ້ທັນທີຈາກພາກສະໜາມ ຫຼື ຈຸດເກີດເຫດ ໂດຍນຳໃຊ້ພຽງແຕ່ໂທລະສັບມືຖື ແລະ ອຸປະກອນເຄື່ອນທີ່. ບັນຫາທີສາມ ສ້າງກົນໄກສົ່ງຕໍ່ຂໍ້ມູນຄວາມຈິງໃຫ້ແກ່ສື່ມວນຊົນແຫ່ງຊາດ, ສື່ກອງທັບ, ເພຈອອນລາຍ ແລະ ສື່ມວນຊົນຂະແໜງການຕ່າງໆ ນັບທັງຂັ້ນສູນກາງ ແລະ ທ້ອງຖິ່ນ ເພື່ອຊ່ວຍສົ່ງຂໍ້ມູນທີ່ຖືກຕ້ອງໃນການຕໍ່ຕ້ານກະແສຂ່າວປອມ, ສ້າງຈິດສຳນຶກໃຫ້ປະຊາຊົນບໍ່ຫຼົງເຊື່ອ, ບໍ່ສົ່ງຕໍ່, ບໍ່ຮ່ວມລາຍງານຂ່າວປອມ ເພື່ອໃຫ້ປະຊາຊົນເອງກາຍເປັນຜູ້ຊ່ວຍເຫຼືອເຈົ້າໜ້າທີ່ໃນການກັ່ນກອງຂໍ້ມູນ, ຝຶກອົບຮົມທັກສະວິເຄາະ ແລະ ຈິດຕະວິທະຍາມວນຊົນ ເພື່ອໃຫ້ພະນັກງານສື່ມີຄວາມສາມາດອ່ານທິດທາງ ຫຼື ທ່າອ່ຽງຂອງຫາງສຽງ, ຮູ້ວິທີການຕອບໂຕ້ທີ່ນິ້ມນວນແຕ່ເດັດຂາດ ແລະ ສາມາດດຶງດູດສ້າງຄວາມເຊື່ອໝັ້ນຂອງສັງຄົມກັບຄືນມາໄດ້ຢ່າງມີສິລະປະ, ເຮັດໃຫ້ທຸກຊ່ອງທາງສື່ຂອງກຳລັງປ້ອງກັນຄວາມສະຫງົບກາຍເປັນບ່ອນອີງທີ່ໜ້າເຊື່ອຖື. ເມື່ອໃດມີຂ່າວທີ່ສ້າງຄວາມສັບສົນໃນສັງຄົມ, ສື່ມວນຊົນ ປກສ ຈະເປັນສື່ທຳອິດໃນການສະໜອງຄວາມຈິງເພື່ອຕ້ານຂ່າວປອມ ແລະ ຮັກສາຄວາມສະຫງົບປອດໄພທາງດ້ານຂໍ້ມູນຂ່າວສານ. ການປະກອບຄຳເຫັນຂອງຂ້າພະເຈົ້າມາຮອດນີ້ໄດ້ສິ້ນສຸດ. ເຊື່ອໝັ້ນວ່າ